ກາບທັກທາຍສະບາຍດີເດີພີ່ນ້ອງ FC ເນາະ ເບິດສູ່ຄູ່ສູ່ຄົນ. ພໍ້ກັນຍາມເຊົ້າພີ່ນ້ອງເອີຍ ພໍ້ກັນຄືເກົ່າຄືເດີມ. ພໍ້ກັນມື້ນີ້ເນາະ ກັບບັນຍາກາດລົມໜາວຄືເກົ່າພີ່ນ້ອງ ແຕ່ວ່າມີແສງແດດອ່ອນໆເນາະ. ພໍ້ກັນກັບຊ່ອງສາວບຸນມາອີກແລ້ວພີ່ນ້ອງເອີຍເນາະ. ກາບທັກທາຍສະບາຍດີພີ່ນ້ອງທາງຝັ່ງໄທ ແລ້ວກໍພີ່ນ້ອງທາງຝັ່ງລາວ ແລ້ວກໍພີ່ນ້ອງທາງຕ່າງປະເທດເຮົານຳເນາະ. ກໍຍິນດີຕ້ອນຮັບເຂົ້າສູ່ຊ່ອງສາວບຸນມາບ້ານເຮົາຄືເກົ່າເດີພີ່ນ້ອງເດີເນາະ. ມາພົບມາພໍ້ກັນມື້ນີ້ພີ່ນ້ອງໃນຕອນເຊົ້າເນາະ ຕອນເຊົ້າວັນພະຫັດ ວັນທີ ໃສລະ ວັນທີ 27 ພີ່ນ້ອງ ເດືອນພະຈິກບ້ານເຮົາເນາະ ຫຼື ເອົາ ໃກ້ໄປແລ້ວພີ່ນ້ອງ ຍາມມໍ່ຈໍ້ຈັ້ນກັນເຂົ້າມາແລ້ວເນາະ. ປີໃໝ່ກໍໄດ້ ຍັງອີກເດືອນດຽວ ໃກ້ຊິຮອດປີໃໝ່ແລ້ວພີ່ນ້ອງເອີຍ. ມາພໍ້ກັນໃນຕອນເຊົ້າມື້ນີ້ພີ່ນ້ອງເອີຍເນາະ ບັນຍາກາດລົມໜາວຄືເກົ່າ. ກໍຍັງດີເນາະ ບ້ານເຮົາເປັນແນວນີ້ ພີ່ນ້ອງທາງຝັ່ງໄທເຮົາ ທາງພາກໃຕ້ ປະສົບໄພນ້ຳຖ້ວມແຮງອັນຕະລາຍພີ່ນ້ອງ. ຈັກຊິຢູ່ຈັ່ງໃດກິນຈັ່ງໃດເນາະ ກະສາວບຸນກະເບິ່ງຂ່າວໄປ ກະໄດ້ແຕ່ສົ່ງກຳລັງໃຈໄປຫາເດີພີ່ນ້ອງທາງຝັ່ງໄທເຮົາ ສູ້ໆເບິດທຸກຄົນນັ້ນແຫຼະເນາະ. ທັງໜາວພ້ອມ ທັງຝົນຕົກ ບ້ານເຮົາໜາວຊື່ໆ ກໍຍັງຢູ່ຍາກແລ້ວພີ່ນ້ອງເອີຍ. ເຮົາກະໄດ້ເຫັນຂ່າວຕ່າງໆເນາະ ເຫັນແບບນີ້ກະອີ່ຕົນພີ່ນ້ອງ ເດັກນ້ອຍໆເນາະ ທີ່ວ່າເພິ່ນໄປຊ່ວຍເຫຼືອ ໂອ້ຍ ແຕ່ລະໝູ່ບ້ານຫັ້ນນະ ເຮົາກໍໄດ້ເຫັນຂ່າວໆເນາະ. ພີ່ນ້ອງມາພໍ້ກັນໃນຕອນເຊົ້າມື້ນີ້ເນາະ ບໍ່ມີຫຍັງຫຼາຍດອກ ສາວບຸນກໍໄດ້ຢາກເວົ້າກ່ຽວກັບນີ້ແຫຼະ ມື້ວານນີ້ເນາະ ສາວບຸນໄປຫາທາງອັນລູກທອງໃສ ກໍເລີຍເວົ້າກ່ຽວກັບປີໃໝ່ຫັ້ນແຫຼະ. ທາງຜູ້ຫຼັກຜູ້ໃຫຍ່ເພິ່ນກໍຫຼາຍຄົນຢາກໃຫ້ທອງໃສເອົາໄປ ທອງໃສກໍຢາກໄດ້ຢູ່ພີ່ນ້ອງເນາະ. ນີ້ແຫຼະ ກໍບໍ່ໄດ້ວ່າອັນນັ້ນ ອີ່ຕົນຜູ້ມັນເປັນເດັກນ້ອຍຫັ້ນແຫຼະ ວ່າເປັນຫຍັງຄືມາແບບນັ້ນຫັ້ນນະ. ມື້ສາວບຸນກໍເລີຍວ່າຊິລອງໂທຫາທາງແມ່ທອງໃສກ່ອນ ກໍຢ່າເຂົາ ມີແຕ່ປ່ອຍໄປຕາມ ແລ້ວແຕ່ບຸນວາສະໜາຂອງໃຜຂອງມັນ ເດັກນ້ອຍກໍໄດ້ ເຮັດຈັ່ງໃດ ເຂົາບໍ່ໃຫ້ ຄັນຊິຟ້ອງຮ້ອງເອົາກໍຊິໄດ້ຢູ່ພີ່ນ້ອງເອີຍ. ແຕ່ເຮົາກໍຕ້ອງຖາມຄືທອງໃສກ່ອນ ຖ້າຟ້ອງນີ້ໄດ້ແນ່ນອນພີ່ນ້ອງເອີຍເນາະ. ປະເທດລາວເຮົາກໍມີກົດໝາຍຄືກັນ ຖ້າວ່າເຮົາຢາກເຮັດຫັ້ນນະ. ເອົາ ຈັ່ງໃດກະພີ່ນ້ອງ ເຮົາກໍມີແຕ່ສ່ຳນີ້ແຫຼະເນາະ ໄດ້ແຕ່ໄປແວະໄປຫາສາວບຸນກໍໄດ້. ຄັນສາວບຸນຊິຊ່ວຍຫຼາຍ ສາວບຸນກໍຊ່ວຍບໍ່ໄດ້ ສາວບຸນກໍໄດ້ແຕ່ຊື້ເຂົ້າຕົ້ມຂະໜົມໄປຝາກເລັກໆນ້ອຍໆ ສາວບຸນກໍໄດ້ສ່ຳນັ້ນລະ. ແຕ່ຫັ້ນກໍຍັງມີຄົນບໍ່ຢາກໃຫ້ສາວບຸນໄປຢູ່ ແຕ່ສາວບຸນກໍໄປ ສາວບຸນກໍໃຫ້ສ່ຳສາວບຸນໃຫ້ໄດ້. ກໍໃຜຊິວ່າຈັ່ງໃດກໍຢ່າເນາະ ສາວບຸນກໍຢາກໃຫ້ສ່ຳທີ່ໃຫ້ໄດ້ ຄິດໃສ່ວ່າ ສາວບຸນກໍຄິດອີ່ຕົນລູກທອງໃສ ທີ່ວ່າທອງໃສອັນຝາກຝັງສາວບຸນນີ້ແຫຼະ ຝາກຝັງເຮົາວ່າຢູ່ໃກ້ກໍໄປຢ້ຽມໄປຄອຍແດ່ເດີ ເຮົາຢາກເຫັນວ່າຊັ້ນ. ສາວບຸນກໍໄປພີ່ນ້ອງເອີຍ ຜູ້ເພິ່ນບໍ່ມັກກໍບໍ່ເປັນຫຍັງເນາະ ສາວບຸນກໍເຂົ້າໃຈຢູ່ ແຕ່ບາງຄົນກໍມັກ ບາງຄົນກໍອີ່ຕົນນັ້ນແຫຼະ ຄວາມອີ່ຕົນສົງສານວ່າຊັ້ນຊະພີ່ນ້ອງເອີຍ ທີ່ເຮັດໃຫ້ຄົນເຮົາເຂົ້າໄປຢ້ຽມໄປຫານະ. ຖ້າວ່າເຮົາບໍ່ຄິດອີ່ຕົນສົງສານນະ ເຮົາກໍບໍ່ເຂົ້າໄປດອກ ຊ່ວຍຄົນແຕ່ລະມື້ຕະວັນ ແຕ່ລະເຂດແຕ່ລະໃດກໍອີ່ຕົນສົງສານພີ່ນ້ອງເອີຍ. ຄືທີ່ສາວບຸນໄປຊ່ວຍນີ້ແຫຼະນີ້ ຄືໄປຊ່ວຍອັນແຕ່ລະເຂດກະ ຄືອັນສາວນ້ອຍນີ້ກະອີ່ຕົນເນາະ ຜູ້ໃຫຍ່ເພິ່ນກະອີ່ຕົນລາວເນາະ. ບາງຄົນເພິ່ນກະວ່າຄືສາວບຸນກະຄືຫາກະໄປ ມັນບໍ່ແມ່ນຄືຫາກະໄປເດ້ ສາວບຸນໄປຕັ້ງແຕ່ບໍ່ທັນໄດ້ກ່ຽວເຂົ້າພຸ້ນ ສາວບຸນໄປຫາລາວນີ້ຫຼາຍເທື່ອແລ້ວ ພໍດີຖືກຊ່ວງກ່ຽວເຂົ້າແລ້ວ ສາວບຸນກ່ຽວເຂົ້າແລ້ວບໍ່ໄດ້ໄປ. ຜູ້ໃຫຍ່ເພິ່ນກໍຖາມມາຢູ່ ແລ້ວສາວບຸນແລ້ວກ່ຽວເຂົ້າກໍເລີຍໄປອີກຫັ້ນນະເນາະ ບໍ່ແມ່ນວ່າເຮົາໄປສອງສາມເທື່ອໃດ. ກ່ອນຊິກ່ຽວເຂົ້ານີ້ເຮົາກໍໄປຫຼາຍເທື່ອ ສາວບຸນຈົນໄປສົ່ງລາວຮອດເຮືອນຮອດຊານພຸ້ນແຫຼະ ຜູ້ຫຼັກຜູ້ໃຫຍ່ເພິ່ນເຫັນກໍຈົນຊື້ເຂົ້າຊື້ນ້ຳໄປໃຫ້ ເພິ່ນກໍຖາມວ່າບໍ່ໄດ້ໄປຫາບໍ່ ແຕ່ວ່າສາວບຸນກໍໄປຢູ່ວ່າ ແລ້ວເຂົ້າກ່ອນ ເພາະວ່າສາວບຸນກໍບໍ່ຢາກເດີນທາງຄົນດຽວຫັ້ນນະເນາະ. ກໍຊ່ວຍຢູ່ພີ່ນ້ອງເອີຍ ຢາກຊ່ວຍຫຼາຍໝ່ອງຫຼາຍບ່ອນນັ້ນແຫຼະເນາະ. ກໍການຊ່ວຍເຫຼືອກໍຄືເວົ້າແຫຼະພີ່ນ້ອງ ຂຶ້ນຢູ່ກັບບຸນວາສະໜາຂອງເຮົານຳ ແລ້ວກໍຂຶ້ນຢູ່ກັບທາງຜູ້ຫຼັກຜູ້ໃຫຍ່ເພິ່ນຊິພໍໃຈ ຫຼືວ່າເພິ່ນຊິຢາກຊ່ວຍໃຜ ໃຈເພິ່ນຄິດຢາກຊ່ວຍໃຜ ກໍອັນນີ້ກໍຂຶ້ນກັບສິດຂອງເພິ່ນຄືເກົ່າ. ເຮົາກໍເປັນສະພານບຸນໃຫ້ເພິ່ນເນາະ. ພີ່ນ້ອງເອີຍ ມື້ນີ້ກໍມານັ່ງເວົ້ານັ່ງລົມແນວນີ້ກໍ ຄິດຊິໂທຫາແມ່ທອງໃສເບິ່ງກ່ອນວ່າເປັນຈັ່ງໃດ ແລ້ວເຂົ້າແລ້ວນ້ຳແລ້ວບໍ່ຫັ້ນນະ. ຖ້າວ່າແລ້ວເຂົ້າແລ້ວນ້ຳແລ້ວກະ ສາວບຸນຊິລົງໄປຫາທອງໃສ ແລ້ວກະຢາກເອົາເງິນໄປມອບໃຫ້ທາງວັດນຳເລີຍຫັ້ນນະ ພີ່ນ້ອງເນາະ. ລາງເທື່ອເພິ່ນຢາກເຮັດຢາກຫັ້ນຢາກນີ້ ເຮົາກະເງິນທາງຜູ້ຫຼັກຜູ້ໃຫຍ່ເພິ່ນກະຝາກມາແຕ່ດົນແລ້ວນະ ແຕ່ວ່າເພິ່ນກະເຂົ້າໃຈຢູ່ ເຮົາກະຄຸຍກັບເພິ່ນທຸກມື້ເນາະ ທາງຜູ້ໃຫຍ່ໃຈສັດທາເພິ່ນກະໄດ້. ສາວບຸນກະ ຖ້າວ່າຮອດມື້ໃດສາວບຸນຊິລົງອີ່ຫຼີ ສາວບຸນກະຊິໂທແຈ້ງບອກທາງຜູ້ໃຫຍ່ເພິ່ນອີກເທື່ອໜຶ່ງ ແລ້ວກະບອກທາງ FC ນຳເນາະ. ດຽວຊິໂທຫາທາງແມ່ທອງໃສກ່ອນບາດນີ້ ວ່າລາວແລ້ວເຂົ້າແລ້ວນ້ຳແລ້ວບໍ່. ສະບາຍດີ. ສະບາຍດີຄືກັນ. ແລ້ວລະບໍ່ ກ່ຽວເຂົ້າ? ແລ້ວນ້ຳແລ້ວບໍ່ແມ່? ແລ້ວແລ້ວ ທາງນັ້ນເດ້ ແລ້ວລະບໍ່? ເອີ ແລ້ວແຫຼະ. ທອງໃສເດ້ ແລ້ວແຫຼະ? ທອງໃສຍັງ 2 ລ້ານ 3 ລ້ານເດ້ ທອງໃສ. ໂອ້ ຍັງ 2 ລ້ານ 3 ລ້ານ. ເອີ. ເອີ ໂທໄປຖາມເບິ່ງຊັ້ນດອກວ່າ ແລ້ວເຂົ້າແລ້ວນ້ຳແລ້ວບໍ່ຊັ້ນດອກ. ຍັງ ເພິ່ນລົດພຸ້ນເດ້ ເພິ່ນໄປນຳລົດພຸ້ນ. ໂອ້ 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 ຍັງ 2-3 ລ້ານພຸ້ນນະ. ໂດຍ. ໄດ້ຫຼາຍບໍ່ເຂົ້າປີນີ້? ຫຼຸບ ຫຼຸບ ບໍ່ເຖິງຮອດຮ້ອຍ. ຫຼຸບ ເອີ ຫຼຸບເດ້ຂະໜາດປີນີ້. ໂອ້ ຫຼຸບຕິ ບໍ່ເຖິງຮ້ອຍ. ບໍ່ເຖິງຮອດຮ້ອຍ. ສອງບ່ອນນັ້ນບໍ່? ໂດຍ. ເອີ ຢ່າດອກ ເຮັດນາແຊງໃໝ່ອີກ. ຈະໄດ້ສະບາຍດີຢູ່ບໍ່ແມ່? ສະບາຍດີຢູ່. ມື້ວານນີ້ໄປຢ້ຽມຫຼານສາວ ເຫັນຢູ່ບໍ່? ເອີ ບໍ່ໄດ້ເຂົ້າເບິ່ງເດ້ວານນີ້ ຕີເຂົ້າຫຼານ. ຕີເຂົ້າຫຍັງຫັ້ນນະ? ຕີເຂົ້າອັນນີ້ແຫຼະ ເພິ່ນເວົ້າພົນເຂົ້າ. ໄປຢ້ຽມສະໄໝຫວາ? ແມ່ນ ໄປຢ້ຽມເບິ່ງຫຼານສາວນະ ນ້ຳກໍບໍ່ໄດ້ອາບ ວ່າຊິເອົາເມືອໃຫ້ຢູ່ ວ່າຊິຂໍແມ່ຕູ້. ລອງເບິ່ງຕິ. ຊິເອົາບໍ່? ໂດຍ. ອັນ ຄັນເຮົາໄປນີ້ ຊິມາຢ້ຽມຫຼານນຳຢູ່ບໍ່? ທອງໃສກັບເຈົ້າມາບໍ່? ຟັງເບິ່ງກ່ອນຕິ. ຟັງເບິ່ງກ່ອນ. ຈັກແລທອງໃສບໍ່? ເອີ ຈັກແລບໍ່ທອງໃສ. ເພິ່ນວ່າເພິ່ນຢາກມາຢູ່ບໍ່? ເພິ່ນຢາກມາຢ້ຽມລູກຢູ່ບໍ່? ກໍໄດ້ຍິນສຽງຈົ່ມຢູ່ດອກ. ໂອ້ ຈົ່ມຢາກມາຢ້ຽມລູກ. ໂດຍ. ອັນແລ້ວເຮົາວ່າຢາກມາໃຫ້ແດ່ ນ້ຳເຂົາກໍບໍ່ອາບ ບໍ່ໄດ້ອາບຮອດນ້ຳຫຼານສາວເຈົ້ານະ. ຕິໂຕ. ເອີ ເຂົາວ່າຄັນເອົາໄປໃຫ້ເຈົ້າລ້ຽງຄືຊິອຸດົມສົມບູນຂຶ້ນຊັ້ນດອກ. ເອີ ໄວ້ໃຫ້ທອງໃສແລ້ວເຂົ້າກ່ອນຊິໄປ. ມື້ໃດທອງໃສແລ້ວ ໃຫ້ທອງໃສໂທມາບອກແດ່ເດີ. ໂດຍ ໂດຍ ໂດຍ. ຢາກໄປວຽກຫັ້ນແຫຼະ ຢາກໄປອັນມອບເງິນມອບຫຍັງໃຫ້ທາງວັດເພິ່ນຫັ້ນແຫຼະ. ເຮົາກໍມັນຢູ່ໃນເຮົາແຕ່ດົນແລ້ວຫັ້ນນະ. ເອີ ກໍຢາກໄປມອບໃຫ້ເພິ່ນ ຢ້ານວ່າເພິ່ນຢາກເຮັດຫັ້ນຢາກເຮັດນີ້ຫັ້ນນະ. ໂດຍ. ເຈົ້າກໍໄດ້ຂ້າມໄປຢູ່ບໍ່? ບໍ່ ບໍ່ໄດ້ຂ້າມ ຂ້າມແຕ່ພຸ້ນແຫຼະ ຂ້າມແຕ່ພຸ້ນ. ຂ້າມແຕ່ຂ້ອຍໄປພຸ້ນບໍ່? ບໍ່ໄດ້ໄປເລີຍ ກຸ້ມອັນນັ້ນເບິ່ງເຂົານຳລູກ. ເອີ ຢາກໄປມອບເງິນໃຫ້ເພິ່ນ ຢ້ານວ່າເພິ່ນຢາກເຮັດຫັ້ນເຮັດນີ້ຫັ້ນນະ. ເຮົາຢາກມອບເພິ່ນ ເພື່ອເພິ່ນຢາກສ້າງນັ້ນສ້າງນີ້ຫັ້ນດອກ. ເອີ ມີແຕ່ ໂດຍ ຄັນວ່າທອງໃສແລ້ວເຂົ້າແລ້ວ ໃຫ້ທອງໃສໂທມາຫາແດ່ເດີ. ໂດຍ ໂດຍ ໂດຍ. ໂອເຄ ຊັ້ນໜາວບໍ່ທາງນັ້ນ? ໜາວ ທາງນັ້ນເດ້ ໜາວບໍ່ແມ່? ໜາວຄືກັນ ທາງນີ້ກໍໄດ້. ເອີ ນີ້ໜາວຂະໜາດນີ້ກໍດີ. ໜາວຄືກັນເນາະ. ເອີ ໂດຍ. ໂດຍ. ເອົາ ຊັ້ນຈັ່ງໃດກໍເຮັດກິນຫຍັງນັ້ນ ຄອກແຄກຄອກແຄກຢູ່? ມ້ຽນບ່ວງ ບ່ວງມັນຕີເຂົ້າເດ້ ມ້ຽນໄວ້ກັນນີ້ມັນ. ເອີ ໂອເຄເດີຊັ້ນເດີ. ໂດຍ ມີແຕ່ວ່າຄັນທອງໃສແລ້ວລະ ແມ່ບຸນວ່າໃຫ້ໂທຫຼິ້ນນຳເພິ່ນເດີ ເພິ່ນມີວຽກລົມນຳວ່າຊັ້ນເດີ. ໂດຍ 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 ໂອເຄຊັ້ນ. ໂດຍ. ຢູ່ດີມີແຮງ ຢູ່ດີມີແຮງ. ໂດຍ ຢູ່ດີມີແຮງຄືກັນເດີ. ໂດຍ ໂດຍ. ພີ່ນ້ອງ ພໍດີຄຸຍກັບທາງແມ່ທອງໃສເນາະ ລົມກັນນີ້ແຫຼະ ລາວວ່າເລື່ອງລູກທອງໃສກະລອງຖາມລາວເບິ່ງ. ເລື່ອງຢາກໄດ້ນີ້ລາວຢາກໄດ້ຢູ່ແລ້ວ ແມ່ທອງໃສ ເພາະລາວລ້ຽງເດັກນ້ອຍ ລາວກໍລ້ຽງດີ ຫຼານສາວລາວກໍຢູ່ນຳລາວ ລູກສາວລາວຫັ້ນນະ. ລາວກໍຢາກໄດ້ເນາະ ເຮົາກໍລົມໄປແລ້ວ. ອັນນີ້ກໍຈັກຊິວ່າຈັ່ງໃດ ສາວບຸນກໍໄດ້ເນາະ. ຈັກຊິວ່າຈັ່ງໃດ ເຮົາກໍມີແຕ່ຕາມນີ້ແຫຼະພີ່ນ້ອງເອີຍ ໃຫ້ທອງໃສແລ້ວເຂົ້າກ່ອນເນາະ. ແມ່ທອງໃສບອກວ່າ ເຫຼືອຢູ່ 2 ລ້ານວ່າຊັ້ນ ໄປປັ່ນເຂົ້າ ໄປພົ່ນເຂົ້ານະ. ທອງໃສນະໄປນຳລົດອາວ ລົດປັ່ນເຂົ້າຫັ້ນແຫຼະ ໄປນຳລົດອາວ ເພິ່ນໃຫ້ໄປນຳ ແລ້ວທອງໃສກໍໄປ. ມື້ນີ້ເຫຼືອອີກ 2 ລ້ານລາວວ່າ ມື້ນີ້ກໍຄືຊິແລ້ວເນາະ. ເຮົາກໍເລີຍບອກວ່າ ຖ້າທອງໃສແລ້ວເຂົ້າແລ້ວ ໃຫ້ທອງໃສໂທມາແດ່ເດີ ເຮົາຊິໄດ້ລົງໄປເນາະ. ໄດ້ລົງໄປແລ້ວ ເຮົາກໍຊິໄດ້ມາແລ່ນວຽກແລ່ນຫຍັງທາງພີ້ແຫຼະພີ່ນ້ອງເອີຍ. ລົງໄປຫາທອງໃສ ເອົາເງິນໄປມອບໃຫ້ ແລ້ວກໍຢ້ານວ່າທອງໃສເພິ່ນຈົ່ມຢູ່ເລື້ອຍວ່າຊັ້ນ ແມ່ເພິ່ນວ່າຢາກມາຫຼິ້ນນຳລູກນະ. ອັນນີ້ສາວບຸນກໍບໍ່ບັງຄັບເນາະ ກໍຂຶ້ນຢູ່ກັບທາງທອງໃສເອງ ລາວຢາກມາກໍມາ ຄັນລາວຢາກມາ ສາວບຸນກໍຊິໃຫ້ມານຳ ແຕ່ວ່າຄັນວ່າຢາກມາຢ້ຽມລູກກໍຊິໃຫ້ມານຳຫັ້ນນະ. ຄັນວ່າຂາກັບເນາະ ໃຫ້ລາວກັບເອງຊີ້ນະ ເພາະວ່າລົດສາຍທາງກໍຢູ່ເຊໂນນີ້ ໄປຮອດບ້ານທອງໃສນະ 150,000 ພີ່ນ້ອງເອີຍ ບໍ່ໄດ້ແພງເດ້ຄ່າລົດນະ 150,000 ເນາະ. ຄັນວ່າທອງໃສ ໂອ້ ຢາກມາຢ້ຽມລູກກໍມາ ເຮົາກໍບໍ່ຫ້າມ ກໍຂຶ້ນຢູ່ກັບໃຈທອງໃສຫັ້ນແຫຼະ ບໍ່ໄດ້ບັງຄັບລາວ ແລ້ວແຕ່ລາວຢາກມາກໍມາ ບໍ່ຢາກມາກໍຢ່າ. ເຮົາກໍບໍ່ໄດ້ວ່າອີ່ຫຍັງດອກ ເພາະວ່າທີ່ເຮົາຢາກໄປນີ້ກໍຢາກໄປມອບເງິນຖວາຍວັດ ແລ້ວກໍຊິພາ FC ໄປຢ້ຽມຢາມທາງທອງໃສ ທາງເຮືອນລາວແດ່ນີ້ນະ. ແລ້ວສາວບຸນກໍຊິໄດ້ກັບມາເຮັດວຽກເຮັດງານຢູ່ທາງນີ້ ກໍຕິດຕາມໄປນຳກັນພີ່ນ້ອງເອີຍ ເລື່ອງອັນເຄສສາວນ້ອຍນີ້ກໍໄດ້ເນາະ. ເຮົາກໍໄດ້ລົມກັນແລ້ວວ່າເລື່ອງດິນດອນຕອນຫຍ້າຫັ້ນແຫຼະ ໃຫ້ລາວຄຸຍກັບພີ່ນ້ອງລາວກ່ອນ. ລາວວ່າບໍ່ເປັນຫຍັງດອກ ວ່າລາວຊິຄຸຍເອງ ລາວວ່າ ລາວກໍວ່າຊິໃຫ້ຄຳຕອບມື້ນີ້ແຫຼະ ລາວວ່າ. ຈັ່ງໃດກໍໄດ້ເນາະ ເຮົາກໍຜູ້ຫຼັກຜູ້ໃຫຍ່ເພິ່ນອີ່ຕົນສົງສານຊີ້ແຫຼະພີ່ນ້ອງເນາະ. ເຮົາກໍບໍ່ຈັກຄວາມຊິເວົ້າຊິວ່າຈັ່ງໃດ. ມື້ນີ້ກໍບັນຍາກາດລົມໜາວຄືເກົ່າພີ່ນ້ອງ ນີ້ຂະໜາດແດດຂຶ້ນແລ້ວເດ້ນີ້ ແດດຂຶ້ນແລ້ວ ແຕ່ກໍຍັງໜາວ ຍັງໜາວນີ້ ເຫັນບໍ່ພີ່ນ້ອງ ຍັງໜາວ ໜາວ ໜາວ. ບັດຊ່ວງສາຍໆມາ ຫຼືວ່າຕອນເວັນມານີ້ລົມ ມື້ວານນີ້ແຮງວ່າ ເວົ້າແມ່ນເວົ້າເລີຍ ແບບບໍ່ເຫັນຕາເວັນເລີຍເດ້ ມື້ວານແບບທ້ອງຟ້ານີ້ໝອກນີ້ມືດຕຶບໄປເລີຍ ມື້ວານນີ້ພີ່ນ້ອງເອີຍເນາະ. ມື້ນີ້ຖ້າພີ່ນ້ອງເຮົາທາງໃດນີ້ອາກາດຍັງເປັນຄືກັນເນາະ ແຕ່ວ່າທາງລາວເຮົານີ້ລົມໜາວ ແຕ່ວ່າຝົນບໍ່ໄດ້ຕົກ. ສ່ວນພີ່ນ້ອງທາງຝັ່ງໄທເຮົາ ທາງເຂດພາກໃຕ້ນີ້ ທັງຕົກ ທັງລົມ ທັງໜາວ ພີ່ນ້ອງ ທັງນ້ຳຖ້ວມ ໂອ້ຍເນາະ ເຫັນແລ້ວກະຈັກຊິວ່າຈັ່ງໃດພີ່ນ້ອງເອີຍ. ເອົ້າ ມື້ນີ້ກະມາເວົ້າສ່ຳນີ້ແຫຼະພີ່ນ້ອງ ກັບບັນຍາກາດໜາວໆເນາະ ນັ່ງພິງແດດໄປນຳ ຄຸຍໄປນຳ. ທາງສາວບຸນກໍບໍ່ຮູ້ຊິວ່າດອກ ຖ້າວ່າເວົ້າຜິດພາດປະການອັນໃດເນາະ ຖ້າວ່າອັນສິ່ງໃດທີ່ວ່າບໍ່ເໝາະສົມຫັ້ນນະ ສາວບຸນກໍຂໍໂທດຂໍອະໄພພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ. ທີ່ສຳຄັນລືມບໍ່ໄດ້ກໍຂໍຂອບຄຸນຜູ້ໃຫຍ່ໃຈສັດທາທຸກຄົນແຫຼະ ທີ່ວ່າໃຫ້ສາວບຸນໄປສ້າງສິມ ສ້ອມແຊມສິມຢູ່ທາງວັດບ້ານບຶງກາງເນາະ. ຂອບບຸນຂອບຄຸນຫຼາຍໆ ໃຫ້ສຸຂະພາບຮ່າງກາຍແຂງແຮງ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ຄິດສິ່ງໃດກໍຂໍໃຫ້ສົມຄວາມມຸ່ງມາດປາດຖະໜາທຸກສິ່ງທຸກຢ່າງເດີເນາະ ຜູ້ໃຫຍ່ໃຈສັດທາທຸກທ່ານ ທີ່ຮ່ວມກັນສ້າງ ຫຼືວ່າສ້ອມແຊມທັງສິມບ້ານບຶງກາງເນາະ ທີ່ໃຫ້ສາວບຸນເປັນສະພານບຸນໃຫ້ເນາະ. ພຸ້ນແຫຼະ ໃຫ້ທອງໃສແລ້ວເຂົ້າເນາະ ສາວບຸນກໍຊິໄປຫາທອງໃສເລີຍ ແລ້ວກໍຊິເອົາໄປມອບຖວາຍໃຫ້ທາງອັນວັດເລີຍນະ. ຕິດຕາມໄປນຳກັນ ແລ້ວກໍຕິດຕາມໃຫ້ກຳລັງໃຈແດ່ພີ່ນ້ອງເນາະ ບໍ່ວ່າທາງເຄສສາວນ້ອຍນຳ ແລ້ວກໍວ່າຊິໄປຢ້ຽມທາງນ້ອງສາວນ້ອງແຕ໋ວນຳແດ່ ມື້ວານນີ້ບໍ່ໄດ້ເຂົ້າໄປພີ່ນ້ອງເນາະ. ຄລິບນີ້ກໍຊິປະມານນີ້ພີ່ນ້ອງເນາະ ອຳລາພາຈາກໄປກ່ອນເດີ. ຈັ່ງໃດກໍຝາກເປັນກຳລັງໃຈໃຫ້ທຸກຄົນ ພີ່ນ້ອງຊາວໄທທີ່ປະສົບໄພນ້ຳຖ້ວມ ແລ້ວກໍຂອບຄຸນທຸກຄົນທີ່ເຂົ້າມາໃຫ້ກຳລັງໃຈ ຂອບບຸນຂອບຄຸນເອື້ອຍອ້າຍແມ່ເນາະ ທີ່ມາໃຫ້ກຳລັງໃຈລູກ ແລະ ກຳລັງໃຈນ້ອງນຸ່ງ. ຂອບຄຸນ FC ນຳທີ່ເບິ່ງຄລິບໃຫ້ບໍ່ຂ້າມໂຄສະນາ. ຄລິບນີ້ໄປກ່ອນພີ່ນ້ອງ ອຳລາພາຈາກ ພໍ້ກັນໃນຄລິບໜ້າ. ສຳບາຍດີເດີ.